ສະບາຍດີທຸກຄົນເນາະ, ຕອນນີ້ຕິບຊິພາໄປເບິ່ງບຶງດອນຈຶງເນາະ, ກໍຄືເບື້ອງນີ້ເນາະ, ມາເບິ່ງນຳກັນເນາະ. ເຮົາອອກມາຈາກບ້ານຊຽງຫຼວງນີ້ 2 ຊົ່ວໂມງ ຊິຮອດເມືອງດອນຈຶງນີ້. ວິວທີ່ສວຍງາມ ທິວທັດເນາະ, ມັນມີສາລາ ຫ້ອງໝໍ ແລ້ວກະບ້ານຄົນເນາະແຖວນີ້. ອັນນີ້ກໍຄືບ່ອນຈຸດສຸມທີ່ເຂົາມາສະແດງ ຫຼືມາຈັດງານໃຫຍ່ເນາະ ຫຼືວ່າງານຊ່ວງເຮືອຕ່າງໆເນາະ. ແຕ່ລະປີເຂົາເຈົ້າເຄີຍມາຈັດຢູ່ນີ້ເນາະ, ແຕ່ໂຊກດີທີ່ສຸດ ຕິບເອງທີ່ໄດ້ມາມື້ນີ້ເນາະ, ໄດ້ມາສຳຜັດຕົວຈິງ ໄດ້ເຫັນຕົວຈິງເນາະ, ກໍດີທີ່ສຸດເລີຍ. ສະແດງວ່າເຮົານີ້ໂຊກດີຫຼາຍໆແຫຼະ ເວົ້າງ່າຍໆເນາະ. ບໍ່ຄິດບໍ່ຝັນວ່າເຈົ້າຂອງນີ້ຊິໄດ້ມາພີ້ບໍ່ຫັ້ນນະ, ກໍເລີຍແບບລອງສຳຜັດຕົວຈິງວ່າຊິເປັນຈັ່ງໃດເນາະ. ທຳມະຊາດທີ່ເມືອງເຊກອງເນາະ, ບໍ່ແມ່ນ ເມືອງດອນຈຶງ ບໍ່ແມ່ນເຊກອງເນາະ. ທາງຂຶ້ນນີ້ກໍບໍ່ແມ່ນໜ້ອຍ, ທາງໄປກໍຍາກລຳບາກເລີຍ. ພາໄປເບິ່ງແຖວ ພາຍ່າງເລາະເບິ່ງຊົມວິວເນາະ. ໂອ້ ແຕ່ລະປີນີ້ຄືຊິຄັກ ເທື່ອແລ້ວ ທຸກໆປີນີ້ເພິ່ນເຄີຍຊ່ວງເຮືອ ແມ່ນເດືອນ 4 ເດີ ເດືອນ 4 ຫຼືວ່າເດືອນ 3 ທີ່ເຂົາເຈົ້າເວົ້ານະ, ເດືອນ 4 ກັບເດືອນ 3 ນີ້ແຫຼະ. ໂອ້ ຄັກອີ່ຫຼີ. ອັນນີ້ກໍຄືບ່ອນທີ່ການສວນສາທາລະນະເຂົານີ້ແຫຼະ ປະມານນີ້ເນາະ. ກໍບໍ່ໄດ້ເສຍຫຍັງເນາະ, ກໍເຂົ້າຟຣີເລີຍ. ຊິພາໄປເບິ່ງແຖວມີກະຕູບແຖວນັ້ນເນາະ, ແບບຊົມວິວ ແບບແຖວກິນດື່ມນັ້ນແຫຼະ, ຮ້ານກິນດື່ມແບບນັ້ນ. ອັນນີ້ກໍຄືບ່ອນບ້ານພັກ ເລີຍມາແຕ່ໄກ ໄດ້ພັກໄດ້ນອນ. ເວົ້າງ່າຍໆ ຄືເມືອງທ່າກວາງເນາະ, ເມືອງລະພາກຝັ່ງນີ້ ລະຫວ່າງໄທລາວນີ້ ຕິດກັນເລີຍ ເວົ້າງ່າຍໆເນາະ. ບຶງອັນນີ້ແບບດຽວກັນເລີຍ ແບບດຽວກັນເລີຍ. ເທ່ຫຼາຍເນາະ ສຸດຍອດ. ຜູ້ໃດມານີ້ຕິດໃຈແນ່ນອນເນາະ, ຜູ້ໃດມາເຂດນີ້ເນາະ ບອກເລີຍວ່າສຸດຍອດເລີຍ. ເສັ້ນທາງໂຕນີ້ ເສັ້ນທາງມັນ ແຕ່ທາງນີ້ຕ້ອງໄດ້ຂຶ້ນເລກ 2 ເລກ 3 ຢູ່. ແຄ່ນີ້ໂຄດດີເລີຍພີ່ນ້ອງ. ເຢັນນີ້ເຢັນເດີ ເຢັນ ເຢັນເດີ ຄືແຖວພາກ 2 ໂຄດອ້າຍອັນນັ້ນ ຂ້ອຍມັນໂຫດ ໂຫດກວ່າທາງປາກຊ່ອງເດ້ພີ່ນ້ອງ ທາງເຊກອງ ໂຫດກວ່າທາງເຊກອງເດ້ນີ້ ລົດກໍຫຼາຍຂະໜາດ. ອຸ້ຍ ບອກເລີຍວ່າຕ້ອງຂໍພອນເນາະ ຄັນລົງທາງ. 2 ຊົ່ວໂມງກັບໄປກັບມາ 4 ຊົ່ວໂມງເນາະ. ນີ້ກໍຄວາມກິນດື່ມ ຊິແມ່ນຮ້ານກິນດື່ມນີ້ແຫຼະ. ສາວບອກ ສາວຕິມນີ້ບອກເລີຍວ່າໂຄດງາມ ສາວໂຄດງາມພີ່ນ້ອງ. ຜູ້ສາວເຂດນີ້ໂຄດງາມເລີຍ. ເບິ່ງນີ້ຕິ ຂະໜາດ ໂອ້ ຫາຍເວີຍ. ເອົາ ຈົບແລ້ວເນາະ ຄລິບນີ້ສ່ຳນີ້ ມື້ໜ້າຕໍ່ຄລິບໃໝ່ເນາະ. ຂອບໃຈຫຼາຍໆເດີ.